ນີ້ຄືພາບບັນຍາກາດນ້ຳຖ້ວມຢູ່ທີ່ບ້ານລະຫານ້ຳ ເມືອງສອງຄອນ ແຂວງສະຫວັນນະເຂດ ໃນວັນທີ 21 ເດືອນສິງຫາ ປີ 2026. ສະບາຍດີພີ່ນ້ອງ ສະບາຍດີທຸກຄົນ. ມື້ນີ້ພາພີ່ນ້ອງມາເບິ່ງສະພາບນ້ຳຖ້ວມພີ່ນ້ອງ ຢູ່ຂອບເຂດບ້ານລະຫາ ເມືອງສອງຄອນພີ່ນ້ອງ ບ້ານລະຫານ້ຳ. ຈຸດທີ່ເຮົາຊິພາພີ່ນ້ອງໄປເບິ່ງນີ້ກໍເປັນຈຸດນ້ຳຖ້ວມຢູ່ບ້ານລະຫານ້ຳພີ່ນ້ອງ ເມືອງສອງຄອນ ແຂວງສະຫວັນນະເຂດ. ຖືວ່າເປັນບ້ານທີ່ວ່ານ້ຳຖ້ວມເກືອບທຸກໆປີ, ບາງປີກໍຖ້ວມຄ່ອຍ ບາງປີກໍຖ້ວມແຮງ, ແຕ່ວ່າລ່າສຸດຖ້ວມແຮງທີ່ສຸດກໍຄືປີ 2019 ຕອນນີ້ກໍປີ 2026 ແຕ່ວ່າປີນີ້ກໍບໍ່ຮູ້ວ່າຊິແຮງສ່ຳໃດພີ່ນ້ອງ, ນ້ຳກໍຍັງມາເລື້ອຍໆຢູ່ ຖ້ວມຫຍັບຂຶ້ນເລື້ອຍໆ, ແຕ່ເຮົາຄິດວ່າໜ້າຈະບໍ່ສ່ຳປີ 2019. ແຕ່ວ່ານ້ຳຖ້ວມຢູ່ບ່ອນນີ້ນີ້ ມັນຈະແຕກຕ່າງກັບນ້ຳຖ້ວມຢູ່ບ່ອນອື່ນໆ ພີ່ນ້ອງ, ເພາະວ່າຊາວບ້ານເຂົາເຈົ້າຮັບມືໄດ້ແບບທ່ວງທັນຫັ້ນນະ, ເຂົາເຈົ້າເຄີຍມີປະສົບການນ້ຳຖ້ວມຕໍ່ເນື່ອງ ກໍເລີຍເຮັດໃຫ້ເຂົາເຈົ້ານີ້ຮັບມືໄດ້ທັນ, ບໍ່ວ່າຊິເປັນເຄື່ອງຂອງມີຄ່າ ງົວຄວາຍ ລົດລາງ ພາຫະນະຫຍັງຕ່າງໆ ແມ່ນເຂົາເຈົ້າຂົນໄປໄວ້ບ່ອນປອດໄພເບິດແລ້ວພີ່ນ້ອງ. ຈຸດທີ່ວ່ານ້ຳຖ້ວມອີ່ຫຼີນີ້ ເຮົາຄືຊິເຂົ້າບໍ່ເຖິງດອກພີ່ນ້ອງ ເພາະວ່າມັນຢູ່ໃນບ້ານເຂົາເຈົ້າພຸ້ນ, ແຕ່ວ່າຊິບິນໂດຣນເຂົ້າໄປໃຫ້ພີ່ນ້ອງເຫັນບັນຍາກາດວ່າມັນຖ້ວມສູງສ່ຳໃດ. ແຕ່ວ່າຈຸດທີ່ຍ່າງເຂົ້າໄປຕອນນີ້ກໍຄືແບບເລີ່ມຊິທ່ຽວບໍ່ໄດ້ແລ້ວ, ຈັກໜ້ອຍເຂົ້າໄປໄດ້ອອກມາບໍ່ໄດ້. ສູງຂຶ້ນເລື້ອຍໆເນາະ ນ້ຳເນາະ. ດຽວເຮົາຊິຕົກຂຸມໄປກ່ອນ. ລົມກໍແຮງຂະໜາດ. ໂນນໆທີ່ທາງໜ້ານີ້ກໍຄືຂົວເດ້ພີ່ນ້ອງ, ຂົວຂ້າມຫ້ວຍ. ຈຸດນີ້ກໍເປັນບ່ອນທີ່ວ່າຫົນທາງທ່ຽວໄດ້ນະ ມາສຸດຢູ່ນີ້ພີ່ນ້ອງ, ກໍຄືໄປຕໍ່ບໍ່ໄດ້ແລ້ວຈຸດນີ້, ກໍຕ້ອງໄດ້ໃຊ້ເຮືອຢ່າງດຽວ. ກໍຊິມີອັນຕຳຫຼວດ ທະຫານ ທີ່ວ່າເຂົາເຈົ້າມາຊ່ອຍ ເອົາພວກເຄື່ອງຂອງຈຳເປັນມາຊ່ອຍເຫຼືອກັບພວກນ້ຳດື່ມ ພວກອາຫານ ແລ້ວກໍຊ່ອຍຂົນເຄື່ອງ ຊ່ອຍພີ່ນ້ອງທີ່ວ່າປະສົບໄພນ້ຳຖ້ວມ. ເພິ່ນກໍແກ່ເຄື່ອງແກ່ຫຍັງມາເປັນໄລຍະໄລຍະ. ມື້ວານນີ້ກໍເຂົາເຈົ້າກໍເຮັດຄັນແທເປັນດິນຊາຍຫັ້ນນະ ເອົາມາເຮັດກັ້ນໄວ້ບໍ່ໃຫ້ນ້ຳໄຫຼຂວາງທາງ, ແຕ່ປັດຈຸບັນນີ້ກໍເປັນນ້ຳເບິດແລ້ວ ແນມບໍ່ເຫັນແລ້ວ. ຜູ້ໃດຢ້ານຂີ້ກະເດືອນນີ້ມາບໍ່ໄດ້ພີ່ນ້ອງ, ຂີ້ກະເດືອນຫຼາຍ. ຂໍ້ດີກໍຄືບ້ານເຂົາເຈົ້ານີ້ ເຂົາເຈົ້າເຄີຍຖືກນ້ຳຖ້ວມ ແລະ ເຂົາເຈົ້າມີຄວາມແບບພຽບພ້ອມຕະຫຼອດນະພີ່ນ້ອງ. ແຕ່ຖ້າວ່າເປັນໝູ່ບ້ານທີ່ນ້ຳບໍ່ເຄີຍຖ້ວມຈັກເທື່ອ ແລະ ມາຖ້ວມນີ້ເສຍຫາຍໜັກ, ເພາະວ່າເອົາເຄື່ອງຂອງຫຍັງໄປນຳບໍ່ທັນເດ້. ຄືຍົກຕົວຢ່າງອັນຢູ່ແຖວແຂວງຄຳມ່ວນເນາະ ທີ່ວ່າເຂົາເຈົ້າອັນກຳລັງຖືກນ້ຳຖ້ວມຢູ່ພ້ອມກັນໃນຕອນນີ້. ແຕ່ວ່າຢູ່ນີ້ນີ້ເພິ່ນຂົນເຄື່ອງຂົນຫຍັງເອົາອອກທັນເບິດແລ້ວພີ່ນ້ອງ. ອັນນີ້ຄືຈຸດສຸດແລ້ວທີ່ວ່າເຮົາຊິຍ່າງເຂົ້າມາໄດ້, ຄັນກາຍນີ້ກໍຕ້ອງໃຊ້ເຮືອຢ່າງດຽວ. ເກືອບຄຸງຂົວເນາະ. ຄືກ່ອນມັນຊິຖ້ວມນີ້ ມັນກໍມີນ້ຳຂຶ້ນມາແລ້ວເທື່ອໜຶ່ງທຸກຄົນ, ຂຶ້ນມາຮອດແຖວບໍລິເວນເສົາໄຟຟ້າແຫຼະ, ແຕ່ວ່າຍັງບໍ່ທັນໄດ້ຂວາມທາງ. ໝາຍຄວາມວ່ານ້ຳເກົ່າຫາກະບົກໄດ້ມື້ໜຶ່ງສອງມື້ ແລ້ວກໍມີຝົນຕົກລົງມາອີກ ເຮັດໃຫ້ນ້ຳທີ່ວ່າໂຮມກັນຢູ່ທາງພາກເໜືອ ໂດຍສະເພາະກໍແມ່ນແຖວເຂດເມືອງພີນ ເມືອງເຊໂປນນະພີ່ນ້ອງ ໄຫຼລົງມາໂຮມກັນທາງ ຢູ່ແຖວອັນຈຸດເຊບັງຫຽງ. ເພາະວ່າຢູ່ຈຸດນີ້ນະ ມັນມີເຊ ສາມເຊມາຈອດກັນ ກໍຄືເຊຈຳພອນພີ່ນ້ອງ, ເຊຈຳພອນກໍມາຈາກທາງເມືອງຈຳພອນ ແລ້ວກໍມີເຊຊຳຊອຍ ທີ່ວ່າມາຈາກທາງເມືອງຊົນນະບູລີພຸ້ນແຫຼະພີ່ນ້ອງ, ມາກໍຈອດກັນຢູ່ຈຸດບ້ານລະຫານ້ຳ. ແລ້ວກໍມີເຊບັ້ງຫຽງ ທີ່ວ່າມາຈາກເຊໂປນພຸ້ນແຫຼະພີ່ນ້ອງ ມາຈອດກັນຢູ່ນີ້ ກໍເຮັດໃຫ້ນ້ຳນີ້ມາໂຮມໂຕກັນ ແລ້ວເຍີ້ງຂຶ້ນ ກໍເລີຍເຮັດໃຫ້ນ້ຳຖ້ວມຢູ່ບໍລິເວນນີ້. ສ່ວນສາເຫດກໍຄືທຸກໆປີແຫຼະພີ່ນ້ອງ ຍ້ອນຝົນຕົກຕໍ່ເນື່ອງກັນຫຼາຍມື້ ກໍເລີຍເຮັດໃຫ້ນ້ຳນີ້ສູງຂຶ້ນ ແລ້ວກໍຖ້ວມເຮືອນປະຊາຊົນ ຖ້ວມບ້ານ ຖ້ວມໄຮ່ ຖ້ວມນາ ຖ້ວມຫຼາຍໆຢ່າງພີ່ນ້ອງ. ເຖິງວ່າເຮົາຊິຂົນເຄື່ອງຂົນຂອງທັນກໍແມ່ນຢູ່ ແຕ່ວ່າຊີວິດການເປັນຢູ່ຫັ້ນນະ ຫຼັງຈາກທີ່ຖືກນ້ຳຖ້ວມກໍຫຼາຍໆຢ່າງພີ່ນ້ອງ ທັງສ່ຽງໃນການສັນຈອນອີກ ເພາະວ່າເຮົາໄດ້ໃຊ້ເຮືອເດ້. ຄືຂີ່ໄປນີ້ກໍນ້ຳມັນກໍບໍ່ໄດ້ຕື້ນນະພີ່ນ້ອງ ນ້ຳມັນກໍເລິກ ມີຄວາມສ່ຽງຄືກັນ. ອັນນີ້ຄືບ້ານລະຫານ້ຳເດີພີ່ນ້ອງ ຢ້ຳອີກເທື່ອໜຶ່ງ ເພາະວ່າຫຼາຍຄົນກໍຢ້ານຟັງບໍ່ທັນຫັ້ນນະ ວ່າເປັນຈຸດໃດເຂດໃດ. ບ້ານລະຫານ້ຳ ເມືອງສອງຄອນພີ່ນ້ອງ ພຸ້ນໝູ່ບ້ານເຂົາເຈົ້າກໍ ທາງເຮືອເຂົາເຈົ້າໄປພຸ້ນແຫຼະ ໃກ້ຊິຮອດແປ້ນນະ ຖ້າເປັນເຮືອນໄມ້ກໍໃກ້ຊິຮອດແປ້ນ ແປ້ນເຮືອນ ເຂົາກໍຂົນເຄື່ອງຂົນຂອງບໍ່ໄດ້ຢຸດເລີຍ ໃສ່ເຮືອຂົນ. ພວກສັດລ້ຽງເຂົາເຈົ້າກໍເອົາຂຶ້ນມາໄວ້ໂຄກເບິດພີ່ນ້ອງ. ອັນນີ້ກໍຄືເປັນເດີ່ນວັດ ເປັນພື້ນທີ່ທີ່ວ່າເພິ່ນກໍໃຫ້ເອົາສັດລ້ຽງເຂົ້າມາຜູກໄວ້. ຄັນຊັ້ນກໍນ້ຳຖ້ວມພີ່ນ້ອງເອີຍ ງົວນີ້ຄັນນ້ຳຖ້ວມນີ້ບໍ່ລອດ. ໄປເອົາ ເຂົາເຈົ້າຈັກຊິເດີ ອອກຢູ່ນອກ. ສ່ວນຫຼາຍເຂົາເຈົ້າກໍເອົາເຄື່ອງທີ່ວ່າຈຳເປັນສຳລັບຊີວິດປະຈຳວັນ ກໍຄືອາຫານ ເຄື່ອງນຸ່ງ ແລ້ວກະວັດຖຸທີ່ມີຄ່າ. ສ່ວນຕົວໃດທີ່ວ່າເອົາອອກມາບໍ່ທັນກະປ່ອຍໃຫ້ມັນຈົມໄປນຳນ້ຳ. ແຕ່ວ່າພວກເຄື່ອງໃຊ້ໄຟຟ້າຫຍັງຕ່າງໆນີ້ ເຂົາເຈົ້າກະເອົາຂຶ້ນໄວ້ບ່ອນສູງ ເພາະວ່າເຮືອນມັນກະມີຄືເດ້ພີ່ນ້ອງ ເອົາຂຶ້ນໄວ້ເທິງຄືກະຫວິດດອກ. ດີແຕ່ວ່າບ້ານເຂົາເຈົ້ານະ ເຂົາເຈົ້າມີອັນເຮືອເປັນຂອງຕົວເອງເກືອບເບິດທຸກຫຼັງຄາເຮືອນເລີຍ ເພາະວ່າເປັນບ້ານທີ່ເຄີຍຖືກນ້ຳຖ້ວມປະຈຳ ເຂົາເຈົ້າກໍມີຄວາມພ້ອມໃນການຮັບມືຢູ່ແລ້ວ. ມັນຈະຕ່າງຈາກບ້ານ ຫຼືວ່າເຂດທີ່ບໍ່ເຄີຍມີນ້ຳຖ້ວມຈັກເທື່ອ ແຕ່ວ່າເຂດນີ້ເຂົາເຈົ້ານ້ຳຖ້ວມສະເລ່ຍແລ້ວກໍເກືອບທຸກປີ ມີປີຄ່ອຍປີແຮງ ແຕ່ວ່າບາງປີກໍໜັກ ໜັກສຸດແມ່ນປີ 2019 ແຕ່ວ່າປີນີ້ກໍຖືວ່າໜັກເຕີບຢູ່ພີ່ນ້ອງ ທັງຜູ້ເຖົ້າທັງເດັກນ້ອຍເນາະ ຕ້ອງໄດ້ເຄື່ອນຍ້າຍໄປຢູ່ເຮືອນພີ່ນ້ອງ ຫຼືວ່າໄປຢູ່ສູນທີ່ວ່າເພິ່ນຈັດສັນໃຫ້. ເພິ່ນກໍແກ່ເອົາເຂົ້າມາເນາະ ຍ້າຍເຂົ້າໄປໄວ້ບ່ອນມັນສູງ ບາງຄົນກໍໄວ້ຢູ່ເຮືອນພີ່ນ້ອງ ຫຼືວ່າບາງຄົນກໍໄປໄວ້ຢູ່ໝ່ອງອັນສູນທີ່ວ່າເພິ່ນອັນຈັດໄວ້ເກັບເຄື່ອງ. ໃສ່ນ້ຳມັນກ່ອນ ເບິ່ງນ້ຳມັນກ່ອນເດີ. ອັນນີ້ເຂົາເຈົ້າກໍມາຂົນອັນອາຫານໃຫ້ງົວ ຄືເຟືອງແຫ້ງພີ່ນ້ອງ ເພາະວ່ານ້ຳມັນຖ້ວມເບິດເດ້ ງົວມັນບໍ່ມີຫຍ້າກິນ ເຂົາເຈົ້າກໍອາໄສເຟືອງນີ້ແຫຼະໃຫ້ງົວກິນ. ກັບຄືນກ່ອນພີ່ນ້ອງ ຢ້ານຂ້າມນ້ຳບໍ່ໄດ້. ປາມັນຄືຊິບໍ່ອຶດເຫຍື່ອເນາະ ມີແຕ່ຂີ້ກະເດືອນເຕັມຖີບເລີຍ ເພາະວ່ານ້ຳຖ້ວມບ່ອນທີ່ມັນຢູ່ນະ ຂີ້ກະເດືອນມັນກໍອອກມາ ຢ້ານຂ້າມນ້ຳບໍ່ໄດ້ພີ່ນ້ອງ. ກັບຄືນກ່ອນ ຕາມເຮົາເບິ່ງໃນພາບມຸມສູງນີ້ ນ້ຳກະຖ້ວມແຮງເຕີບຢູ່ ແຕ່ວ່າບໍ່ສ່ຳປີ 2019 ປີນັ້ນນະຖ້ວມແຮງອີ່ຫຼີປີນັ້ນ ແຕ່ວ່າລອບນີ້ກະຖືວ່າໜັກພໍສົມຄວນຢູ່ພີ່ນ້ອງ. ເພິ່ນກະເກັບເຄື່ອງເກັບຂອງອີ່ຫຍັງ ກຽມຄວາມພ້ອມໄວ້ ເພາະວ່າເຮົາບໍ່ຮູ້ວ່າມັນຊິຂຶ້ນຫຼືຊິລົງຫັ້ນນະ ໃນອະນາຄົດ. ບາງເທື່ອພາຍຸມາອີກ ຝົນຕົກມາອີກ ກະມັນຂຶ້ນກະທັນຫັນ ກະຢ້ານເອົາບໍ່ທັນ ເຂົາເຈົ້າກໍເລີຍແບບ ເກັບມ້ຽນສິ່ງຂອງມີຄ່າໄວ້ໃຫ້ດີທີ່ສຸດ. ຍັງຂຶ້ນ. ຄວາມຈິງແລ້ວມັນກໍບໍ່ໄດ້ຖ້ວມແຕ່ບ້ານດຽວດອກພີ່ນ້ອງ, ມີບ້ານໜຶ່ງທີ່ວ່າມັນຖ້ວມແຮງຄືກັນ ກໍຄືບ້ານສອງຄອນ ຢູ່ທາງໃນພຸ້ນ, ແຕ່ວ່າເຂົາເຈົ້າບໍ່ໄດ້ຂົນເຄື່ອງມາທາງນີ້ ເພາະວ່າມັນໄກ, ແຕ່ວ່າບາງຄົນກໍອາດຊິຂົນ, ແຕ່ວ່າສ່ວນຫຼາຍແລ້ວເຂົາເຈົ້າກໍຂົນຂຶ້ນໂນນທາງພຸ້ນ, ຂຶ້ນໄປທາງບ້ານໄຊແຍກ ບ້ານດົງສະຫວ່າງ ທາງພຸ້ນກໍສູງຄືກັນ. ຖືວ່າສາມາດເກັບເຄື່ອງຂອງມີຄ່າໄວ້ຊົ່ວຄາວໄດ້. ສັດລ້ຽງເຂົາເຈົ້າກໍຂົນຂຶ້ນມາໄວ້ ແຕ່ແບກ. ສີແດງຄືກັນເບິດເລີຍເນາະ ງົວນີ້. ບ້ານລະຫານ້ຳນີ້ເພິ່ນຈູດບັ້ງໄຟລ້ານຫຼາຍບໍ່ພີ່ນ້ອງ? ນ້ຳຈັ່ງໄດ້ຖ້ວມບ້ານດຸ. ເພາະວ່າແບບທຸກໆປີເລີຍແມ່ນຖ້ວມ. ມັນເປັນບ້ານທີ່ວ່າຕັ້ງຢູ່ແຄມແມ່ນ້ຳເຊພີ່ນ້ອງເອີຍ, ຕັ້ງແປະແມ່ນ້ຳເຊເລີຍ. ແຕ່ວ່າມັນເປັນບ້ານທີ່ວ່າມັນລຳບາກຊ່ວງນ້ຳຖ້ວມ, ແຕ່ວ່າຫຼັງຈາກເບິດຍາມນ້ຳຖ້ວມແລ້ວກະຄວາມອຸດົມສົມບູນຫັ້ນນະ, ບໍ່ວ່າຊິເປັນຍາມແລ້ງ ຫຼືວ່າຍາມຝົນ ປູປານານ້ຳ ເລີຍເຮັດໃຫ້ຫຼາຍຄົນເຂົາເຈົ້າກະຍັງບໍ່ໄດ້ຍ້າຍໄປຢູ່ບ່ອນອື່ນ, ກະຍັງປັກຫຼັກເຕົ້າໂຮມກັນຢູ່ໃນບ້ານຄືເກົ່າ. ຫາມລົດຈັກຂຶ້ນມາເທິງເຮືອ. ຊ່ວງໄພພິບັດຈັ່ງຊີ້ກະ ສິ່ງທີ່ວ່າເຫັນໄດ້ກໍຄືຄວາມສາມັກຄີແຫຼະພີ່ນ້ອງ, ທີ່ວ່າຊາວບ້ານ ແລ້ວກໍໝູ່ເພື່ອນ ທີ່ວ່າຢູ່ໃນເມືອງ ຫຼືວ່າຢູ່ບ້ານອື່ນ ເຂົາເຈົ້າກໍມາຊ່ອຍກັນໄດ້ຍາມລຳບາກ, ມາຊ່ອຍກັນຂົນເຄື່ອງນີ້ແຫຼະສຳຄັນ ກໍພວກເຄື່ອງຂອງມີຄ່າຕ່າງໆ. ຄືລົດຈັກນີ້ກໍຂົນເອງກໍບໍ່ໄດ້ແຫຼະພີ່ນ້ອງ, ຕ້ອງອາໄສຫຼາຍຄົນຍໍຂຶ້ນຍໍລົງ ເອົາຂຶ້ນເຮືອ. ແລ້ວກໍພວກເຄື່ອງໃຊ້ໄຟຟ້າ ຕູ້ຊັກຜ້າ ຕູ້ເຢັນ ອີ່ຫຍັງຕ່າງໆ ມີແຕ່ຂອງທີ່ວ່າຕ້ອງອາໄສໝູ່ ຫຼືວ່າອາໄສຫຼາຍຄົນ ຂົນຂຶ້ນຂົນລົງຈັ່ງຊິໄດ້. ຕອນເຮົາມາຕອນແລກອະ ໝ່ອງນີ້ບໍ່? ເຮົາມາວັນແລກອະ ຕອນນີ້ ເຮົາມາຕອນແລກອະ ນ້ຳນະຮອດນີ້, ແຕ່ວ່າດຽວນີ້ນະຮອດພີ້ແລ້ວ ປະມານ 2-3 ຊົ່ວໂມງ. ແຕ່ວ່າຂຶ້ນໄວເຕີບເນາະ, ຍັງຂຶ້ນຕໍ່ເນື່ອງຢູ່ນ້ຳ. ຄັນເບັດຫຼາຍຢ່າງ. ໜ້າເຫັນໃຈຢູ່ພີ່ນ້ອງເອີຍ, ຫຼາຍຄົນກໍຂົນເຄື່ອງຢູ່ກະທຶກຢູ່. ຝົນກໍຍັງບໍ່ໄດ້ເຊົາຢູ່ເລີຍພີ່ນ້ອງເອີຍ, ຝົນກໍຕົກລົງມາເລື້ອຍໆ, ທັງຕົກລິນແດ່ ທັງຕົກແຮງແດ່ ຕາມລຳດັບ, ທະຍອຍຕົກມາເລື້ອຍໆ. ຊາວບ້ານເຂົາເຈົ້າກໍຂົນເຄື່ອງໂທລະທັດ ພັດລົມ ອີ່ຫຍັງຕ່າງໆ ພີ່ນ້ອງເອີຍ, ຂົນຂຶ້ນມາເບິດ. ຄືວ່າໃຜກໍບໍ່ຢາກພໍ້ແຫຼະພີ່ນ້ອງ ນ້ຳຖ້ວມນະ, ແຕ່ວ່າມັນເກີດຂຶ້ນແລ້ວກໍແກ້ໄຂ ຄືດັ່ງພີ່ນ້ອງເຫັນນີ້ແຫຼະ, ຮຸບເຄື່ອງຮຸບຂອງອີ່ຫຍັງຕ່າງໆ ຮັບມືພີ່ນ້ອງເອີຍ. ຜູ້ເຖົ້າເດັກນ້ອຍ ເຂົາເຈົ້າກໍຂີ່ເຮືອຂຶ້ນມາຢູ່ຈຸດທີ່ວ່າປອດໄພ ກໍຄືບ່ອນທີ່ວ່າສູງ. ມັນຖ້ວມທຸກປີກະແບບວ່າ ກະຄິດຢູ່ບໍ່ວ່າຢາກຂຶ້ນໄປຢູ່ບ່ອນມັນໂນນຫັ້ນນະ? ໂອ້ຍ ໄປນີ້ແຕ່ນີ້ບໍ່ໄດ້. ນີ້ຫຼານເດີ ເງິນເດີ ເຫັນບໍ່ ລູກກໍຖືກ 200,000 ພຸ້ນ ຖົມອີກ 60,000 ພຸ້ນນະ. ຍັງບໍ່ໄປບໍ່ມາ. ມັນຖ້ວມບາງຄັ້ງຄາວ ແຕ່ລະປີມັນກໍບໍ່ຖ້ວມ ເລື່ອງເສດຖະກິດມັນກໍຫຼາຍ. ກັບອີກຢ່າງກໍເຮົາປົບໄດ້ເນາະ ເຮົາປົບໄດ້ ແບບວ່າເຮົາຮັບມືໄດ້. ໂອ້ຍ ນັບແຕ່ລອດອີ່ພໍ່ອີ່ແມ່ມາ ເພິ່ນເຄີຍຢູ່ພໍທຳ ເລື່ອງເສດຖະກິດທາງນີ້ ນັບແຕ່ອາຫານການກິນ ຂຶ້ນບ້ານໂຄກນີ້ ຄັນບໍ່ມີທຸລະກິດ ຈົບ. ແມ່ນແຫຼະ. ເວົ້າ ເຂົາເອີ້ນວ່າບ້ານ ອັນນະ ອູ່ເຂົ້າອູ່ປາເນາະ. ແມ່ນໆ ເອົາ ສົມມຸດວ່າໝໍຫຳນີ້ ເອົາ ຢູ່ບ້ານນອກເຂົາກໍມີເນາະ ບໍ່ແມ່ນບ້ານນອກ ແມ່ນ ພໍຢູ່ພໍກິນ ເຂົາໄປຢູ່ສະຫວັນ ເຈົ້າຊິໄປທຳງານອີ່ຫຍັງ? ສົມມຸດໄລຍະເຈົ້າໆໃດ໋ ໄລຍະປີໜຶ່ງສອງປີໃດ໋ ບໍ່ມີທາງເດີນໃດ໋. ດິນນ້ຳຄາມເຮົາກໍບໍ່ມີ. ມັນມີອັນສິນນ້ຳຄາມພ້ອມເນາະ ເຂົາເຈົ້າກໍຕຳສິນນຳ ຫາປານຳ ເຮັດນາແຊງນຳບໍ? ແມ່ນ. ບໍ່ອຶດເດ້ບ້ານເຮົາ. ລົງແຕ່ນີ້ໄປຫັ້ນກິນ ບໍ່ໄດ້ຊື້. ຄວາມອຸດົມສົມບູນເນາະ. ແມ່ນໆໆ. ຢູ່ໄດ້ຍ້ອນຄວາມອຸດົມສົມບູນ. ຜູ້ເຂົາເຈົ້າຮັ່ງເຂົາເຈົ້າມີມາຕິດມາແຕ່ພໍ່ແຕ່ແມ່ເຂົາເຈົ້າພຸ້ນ. ໂດຍ. ບັດນີ້ຄົນຜູ້ທຸກຍາກ ຜູ້ລາວເກົ່າຫຍ້າ ມັນກໍກິນແບບນີ້ແຫຼ້ວ ຫາປູຫາປາ. ກໍຄວາມຜູກພັນນຳແຫຼະເນາະ ບ້ານເຈົ້າຂອງເນາະ. ແມ່ນ. ຄັນເຮົາຊິໜີໄປກໍ ໂອ້ຍ ບ້ານເກີດເມືອງນອນຫັ້ນນະ. ແຕ່ຢ່າງນີ້ນີ້ກໍທັງຍາກແລ້ວ ນ້ຳຕາຍ້ອຍແລ້ວ ໄປ ເອົ້າ ສະຫະລັດເຂົາກໍຍັງບໍ່ຢາກໄປ. ເຢັນນຳ ເຢັນນຳ ຈັ່ງລື່ນ ຈັ່ງລື່ນພໍ. ເຮົາບໍ່ລື່ນນະ. ເອົາ ບໍ່ໄດ້ເອົານຳເດີ. ເອົາ ເຮົາກັບກ່ອນເດີ. ຂອບໃຈຫຼາຍໆ. ໂຊກດີ ສະບາຍດີ ຢູ່ດີ. ໂດຍ ໂດຍ. ໃຫ້ນ້ຳລົດລົງໄວໆເດີ. ແຕ່ເກົ່າຈັກມື້ວ່າມັນລົງ? ຕູ້ ບໍ່ ເປັນເດືອນພຸ້ນ. ຮະ? ຫຼາຍເດືອນແລ້ວ. ເປັນເດືອນພຸ້ນ. ເດືອນ. ພໍ ເຖິງວ່ານ້ຳຊິຖ້ວມເກືອບທຸກປີນະ ແຕ່ວ່າຊາວບ້ານເຂົາເຈົ້າກະຍັງບໍ່ໄດ້ຄິດຢາກຍ້າຍໜີຂຶ້ນໄປບ່ອນສູງດອກພີ່ນ້ອງ ຄືພໍ່ລາວເວົ້າແຫຼະ. ຢູ່ຈຸດທີ່ລາວຢູ່ນະ ນ້ຳຖ້ວມກໍແມ່ນຢູ່ ແຕ່ວ່າເລື່ອງຫາຢູ່ຫາກິນມັນງ່າຍ ສ້າງເສດຖະກິດກໍງ່າຍ ມີທຸລະກິດທີ່ເປັນເອກະລັກຂອງບ້ານເຂົາເຈົ້າ ກໍຄືຜານ້ຳຄາມພີ່ນ້ອງ ທີ່ວ່າສ້າງລາຍຮັບໃຫ້ປະຊາຊົນໃນບ້ານ ເກືອບທຸກໆຫຼັງຄາເຮືອນເລີຍ ເຂົາເຈົ້າເຮັດ ກໍບາງຄົນກໍເປັນຜູ້ຮັບຕຳ ບາງຄົນກໍຮັບ ເປັນຜູ້ສົ່ງ ຮັບຊື້ ຮັບຂາຍຕ່າງໆ ມັນເປັນເອກະລັກຂອງບ້ານຫານ້ຳເລີຍ. ແລ້ວກໍຫາປູຫາປາ ເຮັດເຂົ້ານາແຊງພີ່ນ້ອງເອີຍ ນາແຊງກໍໄດ້ຫຼາຍແຕ່ລະປີກະ. ເອົາລະພີ່ນ້ອງ ສຳລັບຄລິບນີ້ກໍຊິຈົບຢູ່ນີ້ເດີພີ່ນ້ອງ. ກໍຫວັງວ່າຄລິບນີ້ກໍຄືຊິໄດ້ຖ່າຍໃຫ້ພີ່ນ້ອງຄົນບ້ານລະຫານ້ຳແດ່ ແລ້ວກໍພີ່ນ້ອງຢູ່ໃນທົ່ວທຸກບ່ອນເນາະ ທີ່ວ່າໄດ້ເບິ່ງໄດ້ຮັບຊົມເນາະ ວ່ານ້ຳຖ້ວມປີນີ້ມັນຖ້ວມແຮງສ່ຳໃດ ຖ້ວມສູງສ່ຳໃດເນາະ. ໂດຍສະເພາະກໍແມ່ນພີ່ນ້ອງທີ່ວ່າຢູ່ແຖວເຂດເມືອງສອງຄອນເຮົາ ເຂດບ້ານລະຫານ້ຳ ເຂດບ້ານສອງຄອນ ທີ່ວ່າຢູ່ແຖວບໍລິເວນໃກ້ ເພິ່ນຢູ່ຕ່າງປະເທດ ຫຼືວ່າຢູ່ເຮັດງານຢູ່ບ່ອນອື່ນຫັ້ນນະ ໄດ້ເຫັນບ້ານເກີດເມືອງນອນ ນ້ຳຖ້ວມປີນີ້ວ່າຖ້ວມຫຼາຍສ່ຳໃດ ຖ້ວມແຮງສ່ຳໃດ. ບາງຄົນກໍເປັນຫ່ວງໄຮ່ເປັນຫ່ວງນາ ບາງຄົນກໍເປັນຫ່ວງຄອບຄົວ ພໍ່ແມ່ພີ່ນ້ອງທີ່ວ່າຢູ່ໃນບ້ານທີ່ນ້ຳກຳລັງຖ້ວມຢູ່ຕອນນີ້ນະ ພີ່ນ້ອງກໍໄດ້ເຫັນ ກໍຖືວ່ານ້ຳກໍບໍ່ທັນໄດ້ຮຸນແຮງປານໃດພີ່ນ້ອງເອີຍ. ແຕ່ມັນກໍຖ້ວມເລີ່ມສູງຂຶ້ນເລື້ອຍໆ ແລະກໍຂຶ້ນໄວພ້ອມ. ແຕ່ວ່າຖ້າທຽບໃສ່ກັບປີ 2019 ກໍຖືວ່າຍັງຫ່າງໄກກັນຫຼາຍຢູ່. ກໍຂໍໃຫ້ນ້ຳມັນລົງໄວໆ ພີ່ນ້ອງ ໃຫ້ມັນລົດລົງໄວໆເນາະ. ອີ່ຕົນທັງຄົນທັງສັດລ້ຽງ ອີ່ຕົນເບິດທຸກຢ່າງແຫຼະພີ່ນ້ອງເອີຍ. ຄັນວ່ານ້ຳຖ້ວມແລ້ວກໍມັນນຳມາດ້ວຍຄວາມລຳບາກພີ່ນ້ອງ. ແຕ່ບັດມັນລົງກໍເກັບເຄື່ອງເກັບຫຍັງກັບຄືນໄປອີກ ຖືວ່າຫຼາຍຂັ້ນຕອນເນາະ. ເອົາງ່າຍໆກໍມັນສ້າງວຽກໃຫ້ເຮົາເຮັດໂດຍທີ່ວ່າເຮົາບໍ່ໄດ້ຫຍັງຕອບແທນນັ້ນແຫຼະ ກໍຄືນ້ຳຖ້ວມນີ້ແຫຼະພີ່ນ້ອງ. ສ້າງວຽກແນວໃດ ກໍຄືຂົນເຄື່ອງຂົນຂອງກັບໄປກັບມາ ແຖມເສຍນ້ຳມັນອີກເນາະ. ໂອເຄພີ່ນ້ອງ ພໍ້ກັນຄລິບໜ້າເດີພີ່ນ້ອງ. ຄັນມັນຍັງຂຶ້ນອີກກໍຊິມາອັບເດດໃຫ້ພີ່ນ້ອງເບິ່ງອີກນະພີ່ນ້ອງ. ຄັນມັນລົງກໍຄືຊິບໍ່ໄດ້ມາພີ່ນ້ອງເອີຍ. ເອົາ ພໍ້ກັນຄລິບໜ້າເດີພີ່ນ້ອງ. ຂອບໃຈ ຂອບຄຸນຫຼາຍໆທີ່ເຂົ້າມາເບິ່ງພີ່ນ້ອງ.